ວຽກຂອງຂ້ອຍແຕ່ລະມື້ແຕ່ລະເຊົ້າຕອນຕື່ນມານີ້ ບໍ່ແມ່ນໜຶ້ງເຂົ້າ ບໍ່ແມ່ນລ້າງຖ້ວຍເດ້ທຸກຄົນ ແຕ່ວ່າເປັນການເລືອກກະປູ ກຽມຈັດສົ່ງກະປູໃຫ້ລູກຄ້າ. ແຕ່ລະມື້ແຕ່ລະເຊົ້າກໍຊິປະມານນີ້ແຫຼະພີ່ນ້ອງ. ສ່ວນໜຶ້ງເຂົ້າລ້າງຖ້ວຍນະ ຈະມອບໜ້າທີ່ໃຫ້ລູກ. ຕື່ນເຊົ້າມາກໍຊິເຮັດໜ້າທີ່ຂອງໃຜຂອງລາວ, ສ່ວນແມ່ມີໜ້າທີ່ແຍກກະປູ, ຈະຄັດໂຕເປັນໂຕຕາຍອອກ, ໂຕເປັນນະຈະສົ່ງລູກຄ້າ, ສ່ວນໂຕຕາຍນະເປັນຂອງແມ່ຄ້າ. ມື້ໃດຕາຍຫຼາຍກໍຖືວ່າຫຼຸບຫຼາຍຢູ່ເດ້ພີ່ນ້ອງ. ມື້ນີ້ຕາຍປະມານໂລໜຶ່ງ. ກໍແບບນີ້ແຫຼະທຸກຄົນ, ການຄ້າການຂາຍກໍມີໄດ້ມີເສຍ, ມື້ໃດໄດ້ກໍພໍຢາກຫົວ, ແຕ່ມື້ໃດບໍ່ໄດ້ກໍພໍຢາກໄຫ້ພຸ້ນແຫຼະພີ່ນ້ອງ. ຖ້າຢາກເກັບກະປູໄວ້ດົນໆ ໄວ້ຫຼາຍໆມື້ນະພີ່ນ້ອງ, ໃຫ້ໃສ່ເຟືອງເດີ, ເຟືອງເຂົ້າບ້ານເຮົານີ້ແຫຼະ. ຫຼັງຈາກທີ່ໃສ່ເຟືອງແລ້ວກໍໃຫ້ມັດແໜ້ນໆ ນີ້ແຫຼະທຸກຄົນ, ມັດຈົນກະປູເໜັງບໍ່ໄດ້ ຕີງບໍ່ໄດ້ພຸ້ນແຫຼະ. ຖ້າເຮົາມັດແໜ້ນແບບນີ້ ມັນຊິເຮັດໃຫ້ກະປູຕີງບໍ່ໄດ້ ແລະແຂ້ງຂາມັນບໍ່ຫຼົ່ນ ແລະກໍຊິເຮັດໃຫ້ກະປູຫັ້ນນານຕາຍ. ແລະກ່ອນຊິໄປຝາກກະປູກໍມາແວ່ສົ່ງລູກຢູ່ໂຮງຮຽນກ່ອນເດີທຸກຄົນ. ຈຸດໝາຍປາຍທາງຂອງມື້ນີ້ກໍຄືລູກຄ້າສະຫວັນເດີ. ຕອນນີ້ຝາກແລ້ວ ລູກຄ້າຖ້າຮັບໄດ້ເລີຍເດີ.